ເອົາ ສະບາຍດີທຸກຄົນ ສະບາຍດີຍາມເຊົ້າໆນະ. ຕອນນີ້ເຮົາກໍຊິໄດ້ໄປສົ່ງເຮືອພໍ່ໃຫຍ່ລຽນທຸກຄົນ ເພາະວ່າທາງພໍ່ໃຫຍ່ລຽນເພິ່ນກໍຢາກໃສ່ມອງນີ້ນະ. ທາງເຮົາກໍຊິໄດ້ໄປສົ່ງພຸ້ນແຫຼະທຸກຄົນ ຢູ່ທ່າເຮືອຄືເກົ່ານະ. ໄປ ກ່ອນອື່ນໄປຮັບຊົມນຳກັນທຸກຄົນ. ບັນຍາກາດໜາວໆ ທຸກຄົນເອີຍ ຢູ່ເຊບັ້ງນວນນີ້ນະ. ໂອ້ຍ ຊິໄດ້ໄປສົ່ງເຮືອໃຫ້ເພິ່ນ ເພາະວ່າເພິ່ນຢາກໄປໃສ່ມອງ ເພິ່ນຊິໃສ່ເອົາປາໃຫຍ່ນະ. ມື້ນີ້ເພິ່ນຊິລົງມອງ 12. ເຮົາມາຕາມທາງທຸກຄົນ ວ່າຊິໄປສົ່ງເຮືອພໍ່ໃຫຍ່ລຽນນະ ແຕ່ວ່າມາພໍ້ຕ້າວທຸກຄົນ ເບິ່ງຕົ້ນບັກໃຫຍ່ເລີຍນະ ສອງຕົ້ນນີ້. ໂອ້ຍ ທຸກຄົນເອີຍ ເບິ່ງ ບ່າວສັນຍາຊິພັນເອົາເມືອກິນລອງເບິ່ງນະ. ອັນນີ້ຕົ້ນໜຶ່ງທຸກຄົນນີ້ ຕົ້ນນັ້ນຕົ້ນໜຶ່ງ ຕົ້ນນັ້ນແຮງໃຫຍ່ນະ. ໂອ້ ໄດ້ແລ້ວທຸກຄົນ ບາດນີ້ລຳບັກໃຫຍ່ເລີຍນະນີ້ ເຫງົາມັນທຸກຄົນ ແຂນກຳບໍ່ຫຸ້ມເລີຍນະ ມືກຳບໍ່ຫຸ້ມເລີຍນະນີ້. ໂອ້ຍ ທຸກຄົນເອີຍ ສອງອັນນີ້ ແຕ່ວ່າຢູ່ເທິງພຸ້ນຍັງຫຼາຍນະທຸກຄົນ ພຸ້ນ ໜຶ່ງ ສອງ ສາມ ສີ່ ສີ່ຕົ້ນ. ເຮົາຈະບໍ່ໄດ້ເອົາ ເຮົາຊິໄປເອົາທາງໜ້າອີກທຸກຄົນ ເພາະວ່າເຮົາເຫັນຢູ່ມື້ເຊົ້ານີ້ທາງໜ້າ ແຕ່ວ່າໃນນີ້ເຮົາບໍ່ໄດ້ເຫັນນະ ເຮົາລ່ອງເຮືອມາ ເຮົາກໍເລີຍແນມເຫັນຕົ້ນຕາວ. ເອົາໄປແກງແຊບເດ້ທຸກຄົນ ເຫງົາດຽວນີ້ກໍເຫຼືອກິນນີ້ ປອກຄັກໆນີ້. ໂອ້ ທຸກຄົນເອີຍ ເອົາ ບັດນີ້ຊິລ່ອງເຮືອລ່ອງແພກ່ອນນະ. ບໍລິເວນນີ້ສາມຕົ້ນເລີຍນະທຸກຄົນ ຕາວ. ເຮົາຊິຂຶ້ນໄປເອົາກ່ອນນະ ເພາະວ່າເຮົາມັກເຜົາທຸກຄົນ ກິນແຊບໆ ເຜົານະ. ມາຈອດເຮືອໄວ້ໃນຄອນໃຫຍ່ນີ້ແຫຼະ. ໂອ້ ບໍ່ໄດ້ທຸກຄົນ. ໂຕນີ້ກໍແມ່ນນະທຸກຄົນ ນີ້ໃບມັນນີ້ ນີ້ສາມຕົ້ນນີ້ ແຕ່ໂຕນີ້ມັນຈະຍັງບໍ່ວິດແຕ່ຂີ້ດິນ ແລ້ວເຮົາກິນໄດ້ບໍ່ຫຼາຍທຸກຄົນເອີຍ ມັນຍັງບໍ່ວິດນະ ຕົ້ນນີ້ ເຮົາເລີຍບໍ່ໄດ້ເອົາມັນ ປ່ອຍໃຫ້ມັນໃຫຍ່. ທີ່ເຮົາຊິມາເບິ່ງຕົ້ນນີ້ທຸກຄົນ ແຖວນີ້ນີ້ມີຫຼາຍນະ. ອີກຢ່າງກໍຢູ່ໃນພຸ້ນກໍຊິມີຫຼາຍທຸກຄົນ ເຮົາບໍ່ໄດ້ເລາະ ຊິເອົາໂຕມັນຢູ່ແຄມນ້ຳນະ. ນີ້ຕົ້ນໜຶ່ງທຸກຄົນ ອຸ້ຍ ເປັນຫວັດແຫຼະ. ນີ້ຕົ້ນໜຶ່ງນະນີ້ ມັນບໍ່ໄດ້ວິດແຕ່ໜ້າດິນ ເຮົາຈະບໍ່ໄດ້ເອົານະທຸກຄົນ. ນີ້ຄືໂຕນີ້ນີ້ ໃຫ້ມັນຂຶ້ນຈາກໜ້າດິນກ່ອນ ບໍ່ໄດ້ເອົາ. ນີ້ທຸກຄົນ ໂຕເຮົາຊິເອົານະ ນີ້ ໂອ້ຍ ມີຫຼາຍອີ່ຫຼີທຸກຄົນ ມີຫຼາຍນະ. ເບິ່ງກ່ອນ ໂຕໃດຊິຜ່ານນະ. ໂຕນີ້ມັນຂຶ້ນຈາກໜ້າດິນຫຼາຍເຕີບນະ. ໂຕນີ້ໜ້າຈະໄດ້ລະ. ຂຶ້ນຈາກໜ້າດິນແລ້ວແມ່ນວ່າໄດ້ແລ້ວນະທຸກຄົນ. ອຸ້ຍ ຖືກໂຕອ່ອນລະ. ນີ້ແມ່ນໝົດເລີຍທຸກຄົນ ກິນໄດ້ນະນີ້. ໂອ້ໂທ້ ຫົວໃຫຍ່ເລີຍນະ. ນີ້ ອັນນີ້ກະສອງສາມຕົ້ນພຸ້ນທຸກຄົນ. ບັກໃຫຍ່ເລີຍນະທຸກຄົນ ຫຼາຍອີ່ຫຼີທຸກຄົນ. ໂອ້ ແມ່ນໝົດແນມເຫັນແຫຼະ. ໂອ້ຍ ແຕ່ເຮົາຊິເອົາອີກອັນໜຶ່ງ ເຮົາກະຊິພໍນະ ເຮົາເອົາບໍ່ຫຼາຍ. ໄດ້ສາມອັນທຸກຄົນ ນີ້ ນີ້ ເອົາໄປແກງໄດ້ໝົດເລີຍນະນີ້. ໂຕນີ້ກະແມ່ນນະ ເຮົາກະຊິພໍລະສາມອັນນີ້ທຸກຄົນ ເພາະວ່າຢູ່ເຮືອກະຊອງເປັນຫ້າແລ້ວນະ ແຕ່ຕົ້ນຕາວພຸ້ນຍັງຫຼາຍເລີຍພຸ້ນທຸກຄົນ ສຸດຢຽດເລີຍນະ ເຮົາຈະບໍ່ໄດ້ເອົານະ. ນີ້ຕົ້ນໜຶ່ງທຸກຄົນ ໂອ້ ຕົ້ນນີ້ແຮງໃຫຍ່ ເບິ່ງ ເບິ່ງ ປາດໂທ້ ຕົ້ນນີ້ທຸກຄົນ ເບິ່ງ ບ່າວສັນຍາຊິກິນໃຫ້ເອັຟຊີເບິ່ງນະ. ມັນຂະໜາດທຸກຄົນ. ຄັກເລີຍນະ. ເໝາະສຳລັບແກງທຸກຄົນ. ປຸ້ງ ເຕັມທີ່ເລີຍທຸກຄົນ. ແຖວຫຼັງນີ້ມີແຕ່ຕົ້ນຕາວເນາະ. ບ່າວສັນຍາເອົາແຕ່ຫ້າທຸກຄົນ ຫ້າຄືຫົກຕົ້ນນີ້ນະ. ຕົ້ນທີ່ເຫຼືອນີ້ປ່ອຍໄວ້ນີ້ແຫຼະທຸກຄົນ ບັດຢາກຈັ່ງມາເອົານະ. ເຮົາຈະສ້ອມເອົາແບບງາມໆເລີຍນະທຸກຄົນ. ໂອ້ຍ ໂຕນີ້ແຮງໃຫຍ່ນະ. ບີບເບິ່ງມຸມໃດທີ່ມັນອ່ອນໆນີ້ກໍຈະຜ່ານນະທຸກຄົນ. ໃຫຍ່ເລີຍນະ. ໂອ້ຍ ພັນຖິ້ມໄປໝົດແລ້ວທຸກຄົນ. ຕົ້ນບັກໃຫຍ່ເລີຍນະນີ້ ນີ້ທຸກຄົນນີ້. ໂອ້ຍ ອຸ້ຍ ຄູ່ຫົວມັນເລີຍນະນີ້. ເອົາໄປແກງກິນທຸກຄົນ. ໂອ້ຍ ນີ້ທຸກຄົນ ອັນນີ້ຈະເປັນຕ້າວນະ. ໂອ້ຍ ຜ່ານທຸກຄົນ ແນວນີ້. ອຸ້ຍ ໂອ້ຍ ທຸກຄົນເອີຍ ໂອ້ຍ ເສຍດາຍເດ້. ຮອດທ່າເຮືອລາວເປັນທີ່ຮຽບຮ້ອຍທຸກຄົນ. ຄືຕາວນີ້ເຮົາວ່າຊິເອົາຫ້າຕົ້ນ ສຸດທ້າຍເຮົາເອົາຫົກນະທຸກຄົນ. ຄືມັນຫຼາຍແຮງອີ່ຫຼີທຸກຄົນ. ປຸ້ຍ ບໍ່ຢາກເວົ້າເລີຍພຸ້ນ ແຕ່ລະຍອດ. ເອົາໄປແກງກິນນະທຸກຄົນ. ຄັກອີ່ຫຼີພຸ້ນ ແຕ່ລະຍອດນະ. ບ່າວສັນຍາເລືອກເອົາມີແຕ່ໂຕຄັກໆທຸກຄົນ. ໂຕໃຫຍ່ກໍມີຫຼາຍນະ ແຕ່ວ່າທາງເຮົາພ້າວກໍວ່າແມ່ນ ພ້າວຊິໄປປົດມອງນະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ຫົກອັນນີ້ ຄັນຂາຍເປັນເງິນນີ້ໄດ້ເປັນແສນພຸ້ນນະທຸກຄົນ. ເອົາໄປແກງກິນນີ້ ໂອ້ຍ ຂອງຫາຍາກທຸກຄົນ ຂອງປ່ານະ. ນີ້ ບັດນີ້ເຮົາຊິໄດ້ກັບທັບກ່ອນທຸກຄົນ. ເຂົາເຈົ້າທ່ຽວມາເຊທຸກຄົນ. ບ່ອນຂວາມຂອງເຂົາເຈົ້ານີ້ ໂອ້ຍ ອັນຕະລາຍແຮງອີ່ຫຼີນະ. ອັນຕະລາຍ ບ່າວສັນຍາເຫັນແລ້ວກະຕາຢ້ານ. ຄັນຕົກແວ່ມໃນແຖວນີ້ນີ້ ຄືສຳເລັດເລີຍທຸກຄົນ. ເອົາຂຶ້ນແທບຈະບໍ່ຢາກໄດ້ນະ. ຮອດທັບແລ້ວນະທຸກຄົນບັດນີ້. ຖືບໍ່ລົງພຸງຜົວເລີຍທຸກຄົນ. ຕາວນີ້ນະ ໂອ້ຍ ຄັນມີບ່ອນໃສ່ນີ້ ເຮົາຊິເອົາຫຼາຍໆນະ. ແຕ່ວ່າມັນບໍ່ມີບ່ອນໃສ່ ບ່າວສັນຍາເລີຍເອົາໜ້ອຍ. ໂອ້ ເຂົາເຈົ້າປິດມອງແລ້ວແຫຼະນະ ບໍ່ທັນຊ້ຳ. ມີແຕ່ຊິຄົວປານຳພັນທອງເພິ່ນແຫຼະ. ດັງໄຟຂຶ້ນກໍຊິເຜົາກິນເລີຍນະທຸກຄົນ. ນີ້ ຊິເຜົາໝົດຫົກເລີຍນະ. ກິນກັບທີມງານ. ໂອ້ຍ ຄິດຮອດທີມງານເດ້ທຸກຄົນ. ທີມງານທີ່ເມືອງນະ ເຂົາເຈົ້າມາສຸດໜ້າ ບ່າວສັນຍາຊິໄປເອົາມາໃຫ້ເຂົາເຈົ້າກິນນະ. ນີ້ ເຜົາໝົດເລີຍ. ຄັນເອົາໄປແກງນີ້ ໂອ້ຍ ທຸກຄົນ ແຊບຂະໜາດ ແຊບກວ່າຫວາຍອີກ. ເພາະວ່າໂຕນີ້ມັນຫວານແລ້ວ ມັນມັນຊິຂົມໆຈັກໜ່ອຍນະ. ຄັນວ່າເຮົາເຜົາໝົດນີ້ ໂອ້ຍ ແຊບເລີຍ. ໂອ້ ທຸກຄົນ ອັນນີ້ປາທີ່ເຮົາຫາມາໄດ້ນະ. ໂອ້ຍ ມີແຕ່ໂຕງາມໆເລີຍນະທຸກຄົນ. ອັນນີ້ຈະເປັນປາຈາດ ປາອີໄທ ຫຼືວ່າປາຂີ້ກະເພີທຸກຄົນ. ອັນນີ້ປາຫຼາດນະ ຍັງເປັນຢູ່ທຸກຄົນນີ້ ປາຫຼາດ ປາລົດ ປາຫຼາດ. ອັນນີ້ປາກົດທຸກຄົນ ປາກົດ. ອັນນີ້ເປັນປາຂີ້ເຫຍນະ. ອັນນີ້ປາຫຍັງພັນທອງອັນນີ້? ປາຄຸຍລາມ ປາຄຸຍລາມ. ໂອ້ ທຸກຄົນເອີຍ ອັນນີ້ປາພີ່ອ້າຍນີ້ ບໍ່ມີແຕ່ປາຂ້ອຍຂາທຸກຄົນມື້ນີ້. ແມ່ນບໍ່ພັນທອງ? ເຈັບແຮງປານນັ້ນບໍ່? ມັນຕີແຮງບໍ່? ງົວ ທັງປັ່ນສັດມັນແຮງຫັ້ນແຫຼະ. ອ່າ ຍ່ອຍຍາວໆເລີຍ. ເຈົ້າຢາກແປງຄືເພິ່ນແລ້ວບໍ່? ຕ້ອງຢາກເນາະ. ໂອ້ ຕົວນີ້ນະ ຄຶ່ງບໍ່ແໜ້ນບໍ່ ຫຼືວ່າຈັ່ງໃດ? ມັນແຫ້ງ. ເທົ່າໃດແຫຼະເຈົ້າຫຍັບ? ທ້ອງໜຶ່ງ. ທ້ອງໜຶ່ງ. ທ້ອງໜຶ່ງບໍ່ແຫ້ງປານໃດນະ. ມັນແຫ້ງ. ເປັນນຳຮູໄພມັນໃຫຍ່ ແຕ່ມັນອອກມາອັດ. ຮູໄພໃຫຍ່ກັບຮູໄພນ້ອຍຕົວໃດດີ? ຮູໄພນ້ອຍນະດີ ຍິງມັນກະຕອມດີ. ມື້ອັນນີ້ເຮັດເປັນຫຍັງຊະ? ເຮັດຫຍັງ? ເຮັດໃຫ້ມັນໜ້ອຍ. ເຮັດບໍ່ເປັນເນາະ ເປັນພານໃຫຍ່. ເຮົາຈອດແລ້ວເຂັມຂຸດເອົາເດ້. ມີເວລາເຈາະເຮັດໄວ້. ເຮັດສົມຢ່າງດຽວບໍ່ປານີ້ ພໍ່ທອງ? ເອີ ເຮັດສົມຢ່າງດຽວ ບໍ່ແຫ່ໄປຊ້ຳ. ມັກເດ້ ຂ້ອຍສົມປາ. ມັກບໍ່? ຈັກມື້ກິນໄດ້ນີ້? ບໍ່ລະອຽດປານໃດດອກວ່າ ສ່ຳນີ້ກໍໄດ້ຕິ. ກິນໄດ້ແຫຼະ ເກັດມັນກໍຢາກເອົາອອກໝົດຫັ້ນແຫຼະ ມັນດີເດ້ໝົດ ຈັ່ງບໍ່ພະ. ສ່ຳນີ້ກໍຄາວພໍແຮງແລ້ວ ຂ້ອຍວ່າ ເທົ່າດຽວໝົດເມື່ອນີ້. ແມ່ນແຫຼະ. ປາໄຂ່ເນາະ. ໂອ້ຍ ສຸກໝົດແລ້ວນະທຸກຄົນນີ້. ນີ້ ຍັງສອງອັນນີ້ນະ. ອູ້ ບັກຄັກໆເລີຍນະທຸກຄົນ. ຊິໄປໃຫ້ພານທອງແດ່. ໃຫ້ເຈົ້າ. ຫຍັງ? ໝາກຂະລາມ. ໝາກຂະລາມ ຜ່າລອງເບິ່ງດູ. ຄັກໄດ໋. ເອີ ເອົາລອງເບິ່ງ ໝາກຂະລາມ. ແຕ່ວ່າໃຫ້ ໝາກຂະລາມ. ຜ່າເຄິ່ງບໍ່? ຜ່າລອງເບິ່ງດູ. ນີ້ຂ້ອຍກໍມີ. ອໍ ຜ່າເຄິ່ງບໍ່? ຜ່າເຄິ່ງເລີຍ. ເນື້ອມັນຊິເປັນແນວໃດ ໝາກຂະລາມນີ້? ໂອ້ ທຸກຄົນ ຄັກອີ່ຫຼີອັນນີ້. ອີຫຍັງແຫຼະ? ໂອ້ ເອົາຜ່າໃຫ້ແດ່ໂຕນີ້. ອີຫຍັງມາໃຫ້ຜ່າ? ໂອ້ ທີ່ເຈົ້າເອົາມາບໍ່? ແມ່ນ. ຫຍັງກໍເອີ້ນຫຍັງ? ກົກຕາວ. ກົກຕາວ. ໂອ້ ອຸ້ຍ ບໍ່ເຮັດແຮງ ບໍ່ເຮັດແຮງ. ເອົາ ໂອ້ຍ ທຸກຄົນເອີຍ. ອຸ້ຍ ທຸກຄົນເອີຍ. ຫອມຫວຍໆ. ອັນນີ້ຈະເປັນຕ້າວເນາະທຸກຄົນ ທີ່ເຮົາພັນມາຫັ້ນນະ. ຫຼັງຈາກເຮົາເອົາມາເຜົາໄຟທຸກຄົນ ມັນຈະອ່ອນແຊບ. ນະ FC ມາກິນນຳກັນ. ຄຳນີ້ເພື່ອ FC ເລີຍນະທຸກຄົນນີ້. ຕົວໃຫຍ່ ເພື່ອຄອບຄົວ. ຄັກເລີຍນະ. ເສຍດາຍແທ້ ແຕ່ທີມງານເມືອທຸກຄົນ ສັນຄົບຄົນເລີຍ ບ່າວສັນຍາພັນມານະ ຫົກອັນກະຫົກເຈັດຄົນແຫຼະນະ. ໂອ້ ຄັກ. ອາຫານທີ່ກິນບໍ່ເບື່ອນີ້ກະມີແຕ່ປານີ້ແຫຼະເນາະ. ແມ່ນແຫຼະ. ເພາະວ່າສັດ ຫຼືວ່າເນື້ອນີ້ ມາກິນສາມສີ່ຄາບນີ້ຢາກເບື່ອໂລດໃດ໋. ແຕ່ວ່າປານີ້ກິນໄປໄດ້ກໍບໍ່ເບື່ອ ມັນມີຫຼາຍຢ່າງ ຈະຢາກໜຶ້ງກໍໄດ້ ຈ້ຳ ກ້ອຍ ແກງ ລາບ ໄດ້ທຸກຢ່າງ. ປົ່ນປີກເນາະ. ເພາະວ່າຊີ້ນ ໂອ້ຍ ບໍ່ໄດ້ດົນຈັກທີ. ແຖວໜ້າກະສອກກະຊັງ. ນີ້ບໍ່ຫຼິ້ນໝົດແລ້ວແລ້ວນະທຸກຄົນ. ຄືປາປຽກນີ້ເຮົາຈະບໍ່ໄດ້ຍ່າງນະ ເຮົາຊິເຮັດປາສົ້ມເລີຍ ທຸບໆໆໆ ແລ້ວກະເອືອບເກືອເປັນນົວ ເຂົ້າກັບທຽມທຸກຄົນ. ເຮົາເຮັດປາສົ້ມນະ. ເຕັມບໍ່ໄດ້ບໍ່ນີ້ເນາະ ເຫຼືອບໍ່ກັນ ເຫຼືອ ເຫຼືອໄດ້ໝົດນີ້. ບ່າວສັນຍາໄດ້ເຮັດປາຫວານ ຮະ ໂຕນີ້ກໍຄືຕະຫຼາດເຮົາຊິປີ້ງນະທຸກຄົນ ເຄື່ອງໂຕນີ້ເຮົາກໍຊິເກືອບໄປໜຶ້ງໄວ້ ໄປໜຶ້ງກິນຢູ່ຖຽງຫັ້ນແຫຼະທຸກຄົນເນາະ ເຂົ້າກົດເຂົ້າບູ ຫຼືວ່າໄປຖຽງ ເຮົາກໍໄປໜຶ້ງກິນຢູ່ຖຽງ ເພາະວ່າຄ່ຳຄືນນີ້ເຮົາກໍພັກຢູ່ຖຽງຄືນໜຶ່ງທຸກຄົນເນາະ. ສຳເລັດເສັດສິ້ນທຸກຄົນ ມີແຕ່ເຮົາຊິໃຫ້ພໍ່ເພິ່ນເອືອບນະ ເອືອບເຮັດປາສົ້ມເລີຍ. ໂອ້ຍ ທຸກຄົນ ມືລ້າງພື້ນທ້ອງມັນ ບາດໝົດເລີຍນະ. ປີ້ງປາຫຼາດ ທ່ານທອງຄືຊິມັກຂະໜາດ. ມັກຄັກແຫຼະປາຫຼາດ ກວ່າປາອັນອື່ນ. ຂ້ອຍເພິ່ນມັກປາກົດໃດ໋. ປາກົດກໍມັກຄືກັນ. ປາແຫ້ງໄດ້ເທົ່ານີ້ແຫຼະທຸກຄົນ. ໄດ້ຈັກມັດອັນນີ້ຫັ້ນ ທ່ານທອງ? ມັດ 19 ມັດ. 19 ມັດ ໄດ້ 19 ມັດນະ. ນີ້ ອັນນີ້ປາຂີ້ເຫຍທຸກຄົນ ປາໃຫຍ່ນີ້ໄດ້ສາມໂຕ. ອັນນີ້ສົ້ມນີ້ແລ້ວເລີຍນະ ສົ້ມນີ້ ນີ້ຈະເປັນສົ້ມປາທຸກຄົນ ໃສ່ຖົງຢາງເປັນທີ່ຮຽບຮ້ອຍແລ້ວ. ມີແຕ່ທາງເຮົາກໍຊິເກັບມອງໄວ້ ແລ້ວກໍຊິໄດ້ເດີນທົງເດີນທາງນະທຸກຄົນ ກັບບ້ານກັບຊ່ອງກ່ອນ. ສຳເລັດເສັດສິ້ນເປັນທີ່ຮຽບຮ້ອຍນະທຸກຄົນ. ຖືວ່າສຳເລັດເສັດສິ້ນແລ້ວ ມີແຕ່ຊິເກັບໝອກເກັບມອງ ແລ້ວກໍກິນເຂົ້າກິນນ້ຳ ເຮົາກໍຊິໄດ້ເດີນທາງກັບຖຽງນານ້ອຍຄືເກົ່ານະ. ເພາະວ່າທາງທີມງານເຂົາເຈົ້າກໍຊິຂຶ້ນມາປະມານວັນທີ 14 ທຸກຄົນ. ອັນນີ້ປະມານວ່າວັນທີ 10 ເດ້ເນາະ ພານທອງ ມື້ນີ້. ແມ່ນ. ວັນທີ 10 ທຸກຄົນ ຍັງອີກ 4 ມື້ ທາງທີມງານເຂົາເຈົ້າກໍຈະຂຶ້ນມາໃໝ່ນະ. ບໍ່ມີແນວໃສ່ທຸກຄົນເອີຍ ນີ້ ມັນມາບໍ່ໄດ້ຕັ້ງໃຈ ເລີຍບໍ່ໄດ້ຖືເຄື່ອງຖືຂອງມາໃສ່ ໃສ່ນີ້ແຫຼະໄປກ່ອນ ຕາມຮອດຖຽງນານ້ອຍເຮົາ. ແຕ່ອີ່ຫຍັງນີ້ແຫຼະ. ມາປາໃຫຍ່ເດ້ຊະ. ປາໃຫຍ່ຫິ້ວເອົາ ຂອງແພງໄດ໋ໂຕນັ້ນ. ນີ້ ເຮົາຫໍ່ເອົາແນວນີ້. ເອົາກາເຟອອກມາແດ່ເດີ ຊອງໜຶ່ງ. ເດ້ ບໍ່ພໍສອງຊອງ ເອົາມາກິນບໍ່? ກິນແລ້ວນະ. ໂອ້ ທາແປ້ງໜ້າຂາວອະ. ໜ້າຂາວບໍ່? ເອີ. ໂອ້ຍ ໄດ້ຊິມີເງິນໃຫ້ເຈົ້າຫວາ. ໜ້າຂາວເດີ ເວົ້າສັນຍາ. ເອົາບໍ່ເງິນ? ເອີ ມັນບໍ່ເຫັນທ່ານ. ຍັງ ບໍ່ແມ່ນຕົວແພ້ຂ້ອຍຫັ້ນບໍ່? ແພ້ແພ້ເກົ່າ. ເອີ ຫັ້ນແຫຼະ ຫາ ຂ້ອຍໃສ່ຖ້ວຍ ຫໍ່ຖ້ວຍ ດຽວຊິເອົາໃຫ້ດອກ. ຊິກິນເຂົ້າກິນນ້ຳກ່ອນນະທຸກຄົນ ບາດນີ້ຈັ່ງຊິໄດ້ເດີນທາງຕໍ່ນະ. ເອີ ປີ້ງປາຫຼາດ ຄັກໄດ໋ ປີ້ງປາຫຼາດ. ພານໃຫຍ່ບໍ່ມັກບໍ່? ພານໃຫຍ່ບໍ່ກິນປາຫຼາດ ຢ້ານເມຍ. ມາ ມາ ທຸກຄົນກິນເຂົ້ານຳກັນ. ເຂົ້າເພດນີ້ ບໍ່ ເຮົາຕັດກິນ. ໂຕນີ້ກິນໄດ້ບໍ່ນີ້? ໄດ້ໝົດ. ມາທຸກຄົນ ມາກິນເຂົ້ານຳກັນມາ. ຫຼັງຈາກກິນເຂົ້າກິນນ້ຳແລ້ວ ແລ້ວກະຊິເດີນທາງ. ເຈົ້າຖິ້ມນະ ແຮງແຊບແລ້ວຕອນນັ້ນ. ບໍ່ ເພາະວ່າມັນແຂງ ຂ້ອຍໂຍນຖິ້ມລົງນ້ຳ ເພິ່ນຈະໃຫ້ຂ້ອຍຜ່າເດ້. ໃຜແມ່ແຈ່ວ ກິນເຂົ້າບໍ່ມີແຈ່ວ ຊ່ຳເຮັດອັນນັ້ນໝໍໆໆໜ້ອຍນະ. ຄັກບໍ່? ເຂົາຕົວຄັກເດ້. ຄັນ ຄັນໆເນາະ. ກິນເລືອດອອກປາກ ລອງມາຫຼອຍ. ມາທຸກຄົນກິນເຂົ້າ ຕ້າວນະນີ້. ຮອດຖຽງນານ້ອຍນີ້ກໍຈັກໂມງພໍ? ອອກບ່າຍ 2 ອອກບ່າຍ 2 ກໍ ຍ່າງເລີຍ 3 ໂມງປາຍກໍຮອດ. ເອີ ບໍ່ໄດ້ຍ່າງເລີຍ ຂຶ້ນຜົວລາວເລີຍ. ໄປໂລດ. ເຈົ້າເດ້ຫະ? ເຈົ້າເດ້? ເມືອ. ເອີ ຢ່າວ່າເມືອກ່ອນ. ບໍ່ ເມືອກ່ອນເນາະ. ຖ້າເຮົາຂຶ້ນ 3 ໂມງ ຜົວລາວກໍໂອເຄ. ຫຼັງຈາກກິນເຂົ້າກິນນ້ຳແລ້ວທຸກຄົນ ກິນກາຟົງກາແຟແລ້ວນະ ເຮົາກໍຊິເກັບມອງໃສ່ກະສອບ ຫຼັງຈາກນັ້ນກໍຊິໄດ້ເດີນທາງເລີຍນະທຸກຄົນ. ມາເທື່ອໜ້າພຸ້ນແຫຼະ ຈັ່ງຖາງມັນ. ໄປຕໍ່ໄກ່ເຊົ້າໜາວ ຈົນຊິຍິງໄກ່ລະຊັ້ນ. ໂທ້ໆໆ ໂຕໄກ່ຫັ້ນຫຼອດເຈົ້າໄປເລີຍ. ໂອ້ ໄປ ມັນຫຼອດຕິດ ມັນບິນໄປ. ຫາກວ່າຢູ່ໃນກ້ອງຕົ້ນໄມ້ເຈົ້າ. ທຳອິດມັນມາກ້ອງຕົ້ນໄມ້ ຂ້ອຍບໍ່ຍິງ ຂ້ອຍບໍ່ຕີ ຄັນຕີມັນກໍເຫັນໂລດເດ້. ຕາດີອີ່ຫຼີເນາະ. ໂອ້ຍ ນັບເຈົ້າຕີຫົວບາດໜຶ່ງຕິດໂລດນະ. ແກວ່ງຫົວຍັງແກວ່ງບໍ່ໄດ້. ແກວ່ງຫົວຍັງແກວ່ງບໍ່ໄດ້. ວ່າຊິແກວ່ງຊິນີ້ບໍ່ໄດ້ແລ້ວ. ມີແຕ່ຫັນໃຈຊື່ໆໂລດ. ອໍ ນິ່ງຢູ່ຫັ້ນແຫຼະ ແບບດຽວກັນກັບຟານຄືກັນ. ໄປທຸກຄົນ ບັດນີ້ອອກເດີນທາງນະ. ຫຼັງຈາກເຮົາກິນເຂົ້າກິນນ້ຳ ເກັບເຄື່ອງເກັບຂອງ ເຄື່ອງມຸງເຄື່ອງມອງແລ້ວ ເປັນທີ່ຮຽບຮ້ອຍທຸກຄົນ ເຮົາກໍຊິໄດ້ກັບບ້ານກັບຊ່ອງກ່ອນບາດນີ້. ກັບແລ້ວທຸກຄົນບາດນີ້ ທາງພານທອງເພິ່ນກໍຫາບລຸງພຸງຜົວຢູ່ທຸກຄົນເອີຍ. ໂອ້ ສະມາເມີນແທ້. ໄປນຳທາງພຸ້ນບໍ່ດີ. ອຶບ ຂຶ້ນໄດ້ບໍ່ພານທອງ? ພຸ້ນແຫຼະທຸກຄົນ ເປົ້າໝາຍຂອງເຮົາກໍຄືຖຽງນານ້ອຍພຸ້ນແຫຼະ. ເກີບໃຜນີ້? ເກີບເຈົ້າບໍ່? ຕ້ອງໃຊ້ເກີບບ່າວຕອບພຸ້ນ. ອໍ ນີ້ແຫຼະທຸກຄົນ ອັນດັບແລກທີ່ເຮົາລົງມາເຊນວນນະ ຄືເຮົາເມື່ອຍສຸດໆ ກໍຄືປີນພູນີ້ແຫຼະທຸກຄົນ ປີນພູເຂົານີ້ແຫຼະ ມັນຊັນແຮງອີ່ຫຼີນະ. ຂາລົງນີ້ຍັງວ່າສະບາຍທຸກຄົນ ຄັນຜູ້ໃດເບຣກບໍ່ດີກໍແລ່ນລົງເລີຍ ມັນຈັ່ງຮອດໄວນະ. ແຕ່ຂາຂຶ້ນນີ້ ໂອ້ຍ ຂະນອງອ່ອນເລີຍທຸກຄົນ. ໂອ້ຍ ເມື່ອຍເດ້ ໂອ້ຍ ເມື່ອຍທຸກຄົນ. ເພື່ອຊິປີນພູລູກໜຶ່ງໄດ້ ມັນບໍ່ແມ່ນຂອງງ່າຍໆນະ. ພາກັນນັ່ງພັກຜ່ອນ ກະຖືກລຶກລ້ຳຢູ່. ໂອ້ຍ ທຸກຄົນເອີຍ ຍັງອີກພັກໜຶ່ງ ຕ້ອງໄດ້ສູ້ໄປນະ. ແຕ່ວ່າຕາມທາງນີ້ນັບບໍ່ຖ້ວນທຸກຄົນ ຄວາມຫຼາຍຫັ້ນນະ. ມື້ອື່ນນີ້ແຮ່ງຊິໂດນລູກໜັກ ແຮ່ງຫຼາຍບ່ອນເລີຍ ບ່ອນສູງ ປະມານເປັນ 10 ພຸ້ນແຫຼະທຸກຄົນ. ຂຶ້ນຮອດພາກເທິງແລ້ວທຸກຄົນ ບາດນີ້. ໂອ້ຍ ເມື່ອຍ ເມື່ອຍແຮງເລີຍ. ທັງພໍ່ກັບພານທອງຍັງຢູ່ຫຼັງນະ. ໄປໄດ້ນາຍພານ ຊິໃຫ້ປ່ຽນນຳບໍ່? ໂອ້ ຊ່ຳນີ້ບໍ່ໃຫ້ປ່ຽນດອກ ຊ່ຳນີ້. ໂອ້ຍ ເມື່ອຍເລີຍນະທຸກຄົນເອີຍ ຕາເວັນກໍຄ່ຳເລີຍ ເພື່ອຊິຮອດຖຽງນານ້ອຍ ປານນັ້ນອີ່ພໍ່ວ່າເດີນທາງເມືອເລີຍນະ. ແຕ່ວ່າທາງເຮົາຈັກຊິເດີນທາງເມືອໄດ້ຫຼືບໍ່ ພຸ້ນແຫຼະ ມື້ອື່ນພຸ້ນແຫຼະເນາະພານເນາະ. ມື້ອື່ນພຸ້ນແຫຼະຈັ່ງເມືອ. ເອົາ ທຸກຄົນ ບັດນີ້ຊິໄດ້ເດີນທົງເດີນທາງກ່ອນນະ ເພື່ອຊິຍ່າງຮອດບ້ານ. ໂອ້ຍ ທຸກຄົນ ນີ້ແຫຼະ ທີມງານຄົນຫາກິນ ຄັນບໍ່ເກັ່ງຍ່າງນີ້ກໍຖືວ່າບໍ່ລອດນະ. ຍັງບໍ່ຮອດຢູ່ນະທຸກຄົນ ຕາເວັນກໍເລີ່ມຄ່ຳແລ້ວນະ ຍຳຍໍຈໍຈັນເຂົ້າມາແລ້ວ. ແສງອາທິດເລີ່ມຊິລັບຂອບຟ້າແລ້ວກໍວ່າແມ່ນນະ. ທາງເຮົາກໍ ໂອ້ຍ ທຸກຄົນເອີຍ ແຕ່ເຮົາຍັງບໍ່ໄກນະ ຖ້າໄລ່ໄລຍະນີ້ກໍຍັງຢູ່ 2 ຫຼັກທຸກຄົນ ປະມານນີ້ແຫຼະນະ. ໄປໄດ້ພານປ່ຽນຕະຫຼອດ ເຈັບບ່າ ເຈັບບ່າ. ໂອ້ຍ ທຸກຄົນເອີຍ ຮອດຖຽງນານ້ອຍແລ້ວນະ ບາດນີ້ຊິໄດ້ພັກຜ່ອນໃນນີ້ກ່ອນທຸກຄົນ ຈັກຄືນໜຶ່ງກໍວ່າແມ່ນນະ. ໂອ້ຍ ເມື່ອຍທຸກຄົນ ບາດນີ້ຊິຜູກໄກ່ໄວ້ກ່ອນນະ. ຮອດຖຽງນານ້ອຍແລ້ວທຸກຄົນ ບາດນີ້ຊິໄດ້ພັກຜ່ອນໃນນີ້ຈັກໜຶ່ງຄືນກໍວ່າແມ່ນນະ. ເມື່ອຍ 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 ທຸກຄົນເອີຍ. ມາຮອດຖຽງນານ້ອຍ ທາງພານທອງເພິ່ນກໍໄດ້ໜຶ້ງປານະທຸກຄົນ ເພື່ອຊິໄດ້ກິນເຂົ້າຕອນແລງ. ຫຼັງຈາກກິນເຂົ້າກິນນ້ຳແລ້ວ ເຮົາກໍຊິໄດ້ໄປຫາໄຕ່ຕານະທຸກຄົນ. ພຸ້ນແຫຼະ ຂຶ້ນພູອາເລົາພຸ້ນແຫຼະທຸກຄົນ. ເອີຍ ສຸກແລ້ວ ສຸກແລ້ວ. ໂອ້ ສ່ຳຕົ້ມເລີຍວ່ະ. ປຸ້ຍ ທຸກຄົນ ຄັກອີ່ຫຼີ. ພານທອງເພິ່ນໜຶ້ງປາກົດກັບປາຂີ້ເຫຍທຸກຄົນ. ເຈົ້າປຸງຢູ່ບໍ່ ພານາຍພານອັນນີ້? ໂອ້ຍ ເບິດເທົ່ານັ້ນຂ້ອຍປຸງ. ມາຊີມລອງເບິ່ງທຸກຄົນ. ຫິວເຂົ້າແລ້ວນະ ຄ່ຳແລ້ວ. ອັນນີ້ຈະເປັນຖຽງນານ້ອຍທຸກຄົນ ມີດອກຟືນດອກໄຟຂ້າງແນ່ນະ ພານຮຽງເພິ່ນແລ່ນໄວ້. ໂອ້ຍ ຈາງເກືອ ກໍພໍດີ ພໍດີກັບຜູ້ບໍ່ກິນເຄັມນະທຸກຄົນ. ກໍແຈ່ວກ່ອນທຸກຄົນບາດນີ້. ໂອ້ຍ ຮູ້ຈັກວ່າ ອັນນັ້ນ ໜຶ່ງເຕເຊພຸ້ນ ເກັບຜັກອີ່ຫຍັງແຫຼະ ຜັກໜາມ ເອີຍ ໃສ່ ຄັກຢູ່ບໍ່ ຜັກກາດກໍໄດ້. ໜຶ້ງປາມັນບໍ່ແຊບ ຕ້ອງໝັກກ່ອນເດ້ເນາະ. ແນວມັນ ອັນນັ້ນນະ ໝັກກ່ອນແຊບ. ແຈ່ວເນາະທຸກຄົນ ຕີໃຫ້ມັນແຕກ. ໜາວເນາະ. ມາທຸກຄົນ ກິນເຂົ້ານຳກັນ FC ທຸກຄົນ. ໂອ້ຍ ຫິວເຂົ້າແຮງນະທຸກຄົນເອີຍ. ນີ້ ອັນນີ້ຈະເປັນໜຶ້ງປາກົດທຸກຄົນ ກັບປາຂີ້ເຫຍນະ. ຜ່ານທອງແທ້ເຮັດແຊບອີ່ຫຼີ. ຫວານມາກ. ມາແລ້ວພໍໝົດໄດ໋. ເອົານະ. ເບິ່ງນີ້ທຸກຄົນ ໜ້າມັນ. ປຸ້ຍ ຄັກອີ່ຫຼີນະ. ເຫຼືອງແອມແຕ້ມເລີຍ. ຄັກອີ່ຫຼີນະ. ຈະເປັນແຈ່ວ ແຈ່ວຫຍັງ ແຈ່ວກະປິບໍ? ເພິ່ນເຮັດໄວ້ແຕ່ບ້ານພຸ້ນແຫຼະທຸກຄົນເອີຍ. ມັນເນາະ ປາກົດນີ້ເນາະ. ໂອ້ຍ ເສຍດາຍແຕ່ທີມງານເມືອປະນະທຸກຄົນ. ຫຼາຍໆຄົນມ່ວນ. ກິນແລ້ວກໍຫຍອກກັນ ຄືຄົນເຮືອນດຽວແຫຼະທຸກຄົນ. ອັນນີ້ເຂົາເຈົ້າເມືອແລ້ວ ໂອ້ຍ ບໍ່ມ່ວນ. ແຕ່ກໍບໍ່ເປັນຫຍັງທຸກຄົນ ຍັງອີກບໍ່ດົນກໍຊິໄດ້ຂຶ້ນມາໃໝ່ນະ ກັບທີມງານຄືເກົ່າ. ພານສະບາຍກໍມາບໍ່ ຮອບໜ້ານີ້? ຍັງບໍ່ຮູ້. ໄດ້ຍິນເພິ່ນວ່າເພິ່ນຄາວຽກຫັ້ນນະ. ພີ່ກໍມາ. ຄາບໍ່ໄດ້ ຂອງໝໍນັ້ນແຫຼະມາ. ກໍດີຄືກັນທຸກຄົນ. ເຮີ້ຍ ກະຄົບທີມງານຄືເກົ່ານະ. ອີ່ມແລ້ວນະທຸກຄົນ ບາດນີ້ມີແຕ່ເຮົາຊິຕົ້ມນ້ຳກາຟົງກາເຟ ຫຼັງຈາກນັ້ນເຮົາກໍຊິໄດ້ໄປໄຕ່ຕານະທຸກຄົນ. ໂອ້ຍ ມີແຮງແຫຼະ ມີແຮງເວົ້າ ມີແຮງວ່າ ຊັ້ນເວົ້າສັນຍາ ເມື່ອຍໆ ທຸກຄົນເອີຍ ຍ່າງມາຫາ ຈົນໃສ່ຢາກຄົດຢາກໂຄພຸ້ນແຫຼະ ຫິວແຮງອີ່ຫຼີນະ. ເອົາທຸກຄົນ ຫຼັງຈາກກິນເຂົ້າກິນນ້ຳແລ້ວນະ ທັງບ່າວສັນຍາ ແລ້ວກໍພານທອງ ທັງພໍ່ຊິໄດ້ພັກຜ່ອນກ່ອນນະທຸກຄົນ ເພາະວ່າເມື່ອຍ ພັກຜ່ອນເອົາແຮງກ່ອນ ກໍວ່າແມ່ນນະ ເພື່ອຊິໄດ້ເດີນທາງມາໄດ້. ໂອ້ຍ ທຸກຄົນເອີຍ ຄືວ່າແຫຼະ ທີມງານກໍເມືອກ່ອນນະ ຄິດຮອດທີມງານແດ່ ຄິດຮອດເມຍຢູ່ບ້ານແດ່ ທຸກຄົນເອີຍ. ມາເຂົ້າໄວ້ເດີ ມາເຂົ້າໄວ້ເດີ. ເອົາ ທຸກຄົນ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ຈັ່ງໃດກໍຝາກໄປຕິດຕາມ EP ໜ້າ ຈັ່ງໃດກໍຂອບມົກຂອບໃຈ FC ທີ່ເບິ່ງແຕ່ຕົ້ນຈົນຈົບ. ສຳລັບຄລິບນີ້ ບ່າວສັນຍາຊິໄດ້ໂຈະພຽງເທົ່ານີ້ກ່ອນ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີ.